ມື້ນີ້ເຮົາກໍບໍ່ໄດ້ໄປໃສ ບໍ່ໄດ້ຖ່າຍຄລິບ ແລ້ວກະຊິພາທີມງານໄປຫຼິ້ນວ່າຊັ້ນເດ ຊິພາທີມງານໄປຫຼິ້ນຕາດ ເຊິ່ງວ່າຊິໄປຕາດໃດນັ້ນ ຖ້າເບິ່ງກັນເລີຍ ໄປ ໄປເລີຍເນາະ. ຕອນນີ້ເຮົາກຳລັງຊິໄປແລ້ວ ຊິໄດ້ອອກໄປເລີຍ. ເອົາລະເນາະ ຕອນນີ້ເຮົາກໍໄດ້ມາຮອດຕາດເປັນທີ່ລຽບຮ້ອຍແລ້ວ ເຊິ່ງວ່າເຮົາກຳລັງຊິຍ່າງຂຶ້ນໄປຕາດຊັ້ນເທິງສຸດເນາະ. ໄປ ນຳທາງໄປເລີຍເນາະ ຜູ້ນຳທາງນະ ໄວໆ ໄປ ໄປ ໄປ. ຖ້າກູແດ່ ຖ້າກູແດ່. ນີ້ເນາະ ຄືບັນຍາກາດຕາດບ້ານເຮົາ ໃນມື້ພັກຜ່ອນຂອງທີມງານບ້ານໆ ວ່າຊັ້ນແຫຼະ ກໍໄດ້ພາກັນມາຫຼິ້ນຕາດ. ໄປເບິ່ງບັນຍາກາດຢູ່ເທິງກັນຕໍ່ເລີຍ ໄປ. ເຮົາກໍຂຶ້ນມາຮອດຊັ້ນເທິງນີ້ແລ້ວເນາະ ແຕ່ວ່າຍັງບໍ່ທັນສຸດເທື່ອ ແລ້ວເຮົາກໍຊິໄດ້ຍ່າງຂຶ້ນໄປຕໍ່ ມານັ່ງເຊົາເມື່ອຍຢູ່ນີ້ກ່ອນ ເພາະວ່າເມື່ອຍຫຼາຍ. ລະຫວ່າງນີ້ກໍໄປເບິ່ງບັນຍາກາດກັນກ່ອນເລີຍເນາະ. ນີ້ເນາະ ຄືບັນຍາກາດຂອງຕາດບ້ານເຮົາ ຕາດປຸງ. ຊ່ວງນີ້ນ້ຳແຫ້ງເນາະ ໄປເລີຍ ພາກັນຍ່າງຂຶ້ນໄປເທິງເລີຍເນາະ ບັດນີ້ເນາະ ໄປ. ເອົາເຄື່ອງເດີ ຢ່າລືມເຄື່ອງເດ້. ໄປ ໄປ ຍ່າງ ຍ່າງ ບາດນີ້ໄວໆ. ພວກສັ່ນໆໜ້ອຍໜຶ່ງ ຢາກເປັນຕາຢ້ານໜ້ອຍໜຶ່ງ ແຕ່ກະຍ່າງໄດ້ແບບສະບາຍ ສະບາຍ. invincible. ເອົາລະເນາະ ຄລິບມື້ນີ້ກະບໍ່ມີຫຍັງຫຼາຍ ກະຄືຊິມີແຕ່ຊ່ຳນີ້ ແມ່ນບໍ່? ເພາະພວກເຮົາມາຫຼິ້ນຊື່ໆ ມື້ນີ້ບໍ່ໄດ້ມາຖ່າຍຄລິບ ແບບວ່າມາພັກຜ່ອນຫັ້ນນະ ເພາະວ່າເຮັດຄລິບມາຫຼາຍແລ້ວ ກະເລີຍຢາກພັກຜ່ອນ. ສຳລັບມື້ນີ້ກະບໍ່ມີຫຍັງຫຼາຍ ຖ້າມັກຄລິບນີ້ກະຢ່າລືມກົດໄລ ກົດ Subscribe ຖ້າມັກກະຊ່ວຍກົດແຊໃຫ້ໝູ່ຂອງທ່ານ ເພື່ອເປັນກຳລັງໃຈໃຫ້ພວກເຮົາແດ່ເດີ. ສຳລັບມື້ນີ້ຂໍກ່າວຄຳວ່າ ບາຍບາຍ.